ຽດມັນຢູ່ໃນຮູ. ນີ້ ຂອງກິນເຮົາກໍເລີ່ມກົດແລ້ວ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ ຂ້ອຍກໍພານ້ອງແຍກນີ້ເຂົ້າໄປນອນປ່າເນາະ. ຈັ່ງໃດກໍມີແຕ່ຕິດຕາມຜົນງານການເຄື່ອນໄຫວຂອງເຮົາສອງຄົນໃນຄືນນີ້ເນາະ ວ່າເປັນຈັ່ງໃດແດ່. ກ່ອນໄປນີ້ເຮົາຕ້ອງໄດ້ໄປຢາມກັບດັກເນາະ, ກັບດັກທີ່ອ້າຍຫຍັບໃສ່. ລາວບໍ່ໄດ້ໄປຢາມ 2-3 ມື້ແລ້ວ, ບໍ່ຮູ້ວ່າມັນຊິຖືກຫຼືບໍ່. ມີແຕ່ເຮົາຊິມາເບິ່ງວັນນີ້ເນາະ, ຂ້ອຍກັບນ້ອງແຍກນີ້ ແວະມາຢາມກ່ອນ. ບໍ່ຖືກເນາະ, ມັນລັ່ນຊື່ໆ, ມັນບໍ່ຖືກ. ນ້ອງແຍກນີ້ຫ່າງໄວ້, ນ້ອງແຍກນີ້ຢາມກັບດັກກໍເບິດແລ້ວເນາະ, ແຕ່ວ່າບໍ່ຖືກ. ສົມພໍອ້າຍຫຍັບນີ້ບໍ່ມາຢາມເລີຍ ເພາະວ່າມັນບໍ່ຖືກແຫຼະ. ເອົາ ມີແຕ່ເຮົາຊິຍ່າງຕໍ່ເລີຍ. ຕອນນີ້ເຮົາກໍຮອດຫ້ວຍແລ້ວເນາະ, ຫ້ວຍນ້ອຍໆ. ເຮົາຊິຍ່າງໄປຕາມແຄມຫ້ວຍນີ້ແຫຼະ, ແລ້ວກໍເຮົາກໍຊິນອນຕາມແຄມຫ້ວຍ ບ່ອນໃດມັນສະບາຍ. ບັດຄ່ຳມາຈຶ່ງສະບາຍ, ເຮົາໄປເຍືອງຂຽດ ເພາະວ່າເຮົາມານອນຊຸດນີ້ບໍ່ໄດ້ຖືປືນ, ມີແຕ່ເຮົາຊິມານອນເຍືອງວ່າມີຂຽດບໍ່. ຖ້າວ່າມີນີ້ກະໜ້າຈະໄດ້ຂອງກິນຢູ່, ຖ້າວ່າບໍ່ມີກະອົດເອົາຫັ້ນແຫຼະເນາະ. ຂອງກິນແຕ່ບ້ານກະບໍ່ໄດ້ຖືມາ ເພາະວ່າຍາມນີ້ກະເປັນຍາມຮ້ອນແລ້ວ, ມັນບໍ່ໜາວ, ກະເລີຍມີຄວາມສະດວກ, ເຮົາໄປນອນປ່າກະໄດ້ ແບບມັນບໍ່ລຳບາກ, ມັນບໍ່ໜາວ. ນ້ອງແຍກນີ້ເບິ່ງບ່ອນທີ່ເຮົາຈະພັກ, ເຮົາຊິພັກຢູ່ນີ້ແຫຼະນີ້. ບ່ອນນີ້ມັນທ່ຽງແດ່ ສະບາຍ. ເອົາ ທາງເລີຍ. ໃບຕາວນີ້ແມ່ນເຮົາຈະປູເອົາເນາະ, ເພາະວ່າເຮົາບໍ່ໄດ້ປູຜາຢາງຫຼືວ່າສາກ. ເຮົາເອົາໃບຕາວນີ້ປູ ມັນຈຶ່ງບໍ່ເຢັນ ແລ້ວກໍບໍ່ເປື້ອນເນາະ. ໃບໂຕນີ້ແມ່ນເຮົາຈະຕັດເອົາ, ສ່ວນກ້ານນີ້ແມ່ນເຮົາຈະຕັດອອກເລີຍ. ໃບ ສຳເລັດເຂົາໂບໂຕນີ້, ແຕ່ເຮົາຊິກຽມຫາຟືນ ແລ້ວກໍມາປະຢູ່ນີ້ເນາະ. ຈັກໜ້ອຍບັດຄ່ຳມາເຮົາຈຶ່ງດັງໄຟ ແລ້ວກໍຊິຕັດກະບັງຊິລາມເຂົ້າ. ຖືວ່າເຮົາຫາຟືນກໍສຳເລັດເນາະ, ມີແຕ່ເຮົາຈະກຽມໄປຕັດກະບັງ, ກະບັງລາມເຂົ້າ. ສ່ວນເຂົ້ານີ້ເຮົາຊິລາມໄວ້ຢູ່ນີ້ ເພາະວ່າກາງຄືນຢ້ານບໍ່ທັນ. ເອົາ ລະວັງເດີ. ເຮົາເອົາໄມ້ໄຜ່ໂຕເກົ່າເຂົາຕັດແລ້ວເນາະ, ເຮົາຊິລາມເຂົ້າ. ຖືວ່າເຮົາຕັດກະບັງສຳເລັດແລ້ວເນາະ, ມີແຕ່ເຮົາຊິເມືອແລ້ວກະເອົາເຂົ້າມາຖອກໃສ່ເລີຍ, ໃສ່ນ້ຳແລ້ວຈຶ່ງ ລາມ. ເອົ້າ ແຕ່ເຮົາຊິຍ່າງເມືອ. ນີ້ແຫຼະ ມີແຕ່ເຮົາຊິກຽມເອົາເຂົ້າມາຖອກໃສ່ກະບັງເລີຍ. ນີ້ແຫຼະເຂົ້າສານ ເຮົາຊິລາມ ມີແຕ່ເຮົາຊິຖອກໃສ່ເລີຍ. ໄຟເລີ່ມລຸກແລ້ວ ແຕ່ເຮົາຊິເອົາກະບັງເຂົ້າມາລາມເລີຍ. ກະບັງເຂົ້າ ເຮົາລາມໄວ້. ກະບັງເຂົ້າຂອງເຮົາກະສຸກລຽບຮ້ອຍເນາະ ມີແຕ່ເຮົາຊິກຽມປົງເລີຍ ແລ້ວກະຊິນັ່ງຖ້າຢູ່ນີ້ແຫຼະ ຈົນກວ່າທ້ອງຟ້າເລີ່ມມືດ ຈັກໜ້ອຍຈຶ່ງຄ່ອຍອອກຫາເຍືອງກົບຂຽດ. ຕອນນີ້ທ້ອງຟ້າກະເລີ່ມມືດແລ້ວເນາະ ມີແຕ່ເຮົາຊິກຽມ ແລ້ວກະຊິເອົາໂຄມນີ້ ແລ້ວກະຊິຍ່າງໄປເລີຍ. ນີ້ ຕອນນີ້ທ້ອງຟ້າກະເລີ່ມມືດແລ້ວເນາະ. ນີ້ ມີແຕ່ເຮົາຊິກຽມເຍືອງເລີຍ. ເຮົາເລີ່ມເຍືອງແລ້ວ ມີແຕ່ທຸກຄົນຕິດຕາມເບິ່ງວ່າເຮົາຊິໄດ້ຫຼືບໍ່ ສຳລັບຂອງກິນຕອນກາງຄືນ. ໜ້າຈະບໍ່ໄດ້ແຫຼະ ຂຽດບໍ່ມີ ບໍ່ເຫັນ. ນ້ອງແຍກໄປກ່ອນ ແຕ່ວ່າລາວວ່າບໍ່ມີ. ເດ້ ນ້ອງແຍກນີ້ໄດ້ຂຽດໂຕໜຶ່ງແລ້ວ. ເຮົາຈະເອົາຜັກກູດນີ້ ນີ້ ເຫັນບໍ່? ຂຽດມັນຢູ່ໃນຮູ ມັນເຂົ້າເລີຍ. ບໍ່ໄດ້ເສີຍ ມັນຢູ່ໃນຮູ ມັນບໍ່ຍອມອອກ ຂະໜາດເຮົາເອົາໄມ້ແຫຍ່ ໂອ້ ມັນກະເຍືອງຕໍ່ເລີຍ. ຂຽດຕາປາດ. ຍັດໃສ່ກະຖົງເລີຍ. ຂຽດນີ້ຍັງບໍ່ທັນໄດ້ ໄດ້ປະມານສອງສາມໂຕນີ້ແຫຼະ ເຫຼືອຫັ້ນແຕ່ຜັກກູດ. ນີ້ ໂຕແມ່ ໂຕນີ້ຫຼັງຂຽວ ຂຽດຫຼັງຂຽວ. ອັນນີ້ຖືວ່າໂຕແມ່ໃຫຍ່ສຸດແຫຼະ. ນີ້ ຜົນງານທີ່ເຮົາຫາໄດ້ຄືນນີ້ນະ. ໂອ້ ດິນ ອັນນີ້ຈະແມ່ນຜັກກູດ. ລ້າງເລີຍ ລ້າງເລີຍ. ເຮົາລ້າງກ່ອນ ແລ້ວຈຶ່ງຄ່ອຍປາດໄສ້ມັນອອກ ແລ້ວຈຶ່ງຄ່ອຍເຮັດກິນ. ນ້ອງແຍກນີ້ລ້າງລຽບຮ້ອຍ ມີແຕ່ເຮົາຊິເຮັດກິນພໍດີ. ຕອນນີ້ກໍເວລາ 9 ໂມງປາຍແລ້ວ ຫິວເຂົ້າພໍດີ. ເອົາ ມີແຕ່ເຮົາຊິເຮັດກິນເລີຍ. ນ້ອງແຍກນີ້ກຽມດັງໄຟກ່ອນ. ແລ້ວຈຶ່ງຄ່ອຍປຸງຂອງກິນ. ນ້ອງແຍກນີ້ປາດຂີ້ອອກກ່ອນ ແລ້ວເອົາໂຕເຮົາຊິເຮັດກິນສຳລັບຄືນນີ້. ຜັກອັນນີ້ແມ່ນຈະເຮັດກິນເບິດເລີຍ. ຂຽດນີ້ໂຕນ້ອຍໆນີ້ເຮົາຊິເຮັດກິນເບິດ. ນີ້ ສ່ວນໂຕນ້ອຍໆນີ້ແມ່ນເຮົາຈະເຮັດກິນເບິດເລີຍ ສຳລັບຂອງກິນຄືນນີ້ນີ້ ໂຕນ້ອຍໆນີ້ເຮົາຈະເຮັດກິນເບິດເລີຍ. ແລະສ່ວນໂຕຍັງຢູ່ໃນຖົງນີ້ແມ່ນເຮົາຈະເອົາເມືອບ້ານເນາະ ປະໄວ້ນີ້ ປະມານສາມສີ່ໂຕນີ້ແຫຼະ ມີແຕ່ໂຕໃຫຍ່ໆ. ຂຽດນີ້ເຮົາຈະລ້າງກ່ອນ. ຊິໃຫ້ນ້ອງແຍກປຸງເລີຍ. ອັນນີ້ຈະແມ່ນຜັກບົ່ວ. ໃສ່ຜັກກູດ ໂອ້ ລ້າງ ເຂົ້າຢູ່ຈຸດກະບັງ. ສຳເລັດ ເຂົ້າຫຼາມເຮົາ. ໜ້າກິນຂະໜາດ. ນີ້ ຂອງກິນເຮົາກໍເລີ່ມຟົດແລ້ວ. ຫຼາມຂຽດ. ນີ້ ຂອງກິນຂອງເຮົາກໍສຸກລຽບຮ້ອຍເນາະ ມີແຕ່ເຮົາຈະຈັດພາເຂົ້າເລີຍ. ໂອ້ ເຕັມເລີຍ. ໂອ້ ນີ້ ເຂົ້າ ເຂົ້າຫຼາມ. ຕອນນີ້ເຮົາຈັດພາເຂົ້າສຳເລັດລຽບຮ້ອຍເນາະ. ມາ ມາທຸກຄົນ ມາກິນເຂົ້ານຳກັນ ກິນເຂົ້າຕອນກາງຄືນ. ຫຼາມຂຽດ. ດີ. ພໍດີອີ່ມກິນ. ຂຽດຍັງໂຕໜຶ່ງ. ເຮົາກິນເຂົ້າແລ້ວ ແລ້ວກໍນັ່ງພັກຜ່ອນ. ຕອນນີ້ກໍເວລາ 10 ໂມງປາຍແລ້ວເນາະ. ນັ່ງພັກຜ່ອນແລ້ວ ແລ້ວເຮົາຈຶ່ງຄ່ອຍນອນ. ຕອນນີ້ກໍເວລາ 11 ໂມງຍັງແລ້ວ ເຮົາກຽມນອນເລີຍ. ນີ້ມີຜ້າຫົ່ມນີ້ບໍ່ເປັນຫຍັງ ນອນສະບາຍ. ບໍ່ຄືສະໄໝກ່ອນນີ້ບໍ່ມີຜ້າຫົ່ມ ນອນບໍ່ໄດ້ ນອນບໍ່ຫຼັບ. ດຽວນີ້ມີຜ້າຫົ່ມແລ້ວສະບາຍ ນອນປ່ານີ້ກໍອຸ່ນດີ. ໄຟອັນນີ້ກໍໃກ້ຊິດັບແລ້ວ. ຕອນນີ້ອາກາດກໍເລີ່ມເຢັນແລ້ວ. ຕອນນີ້ກໍເວລາ 1 ໂມງປາຍເນາະ ຕື່ນຂຶ້ນມາ ແຕ່ໄຄແນ່ມີຜ້າຫົ່ມ. ຂະໜາດຍາມຮ້ອນນີ້ຍັງໜາວ ວ່າຍາມໜາວນີ້ແຮງແລ້ວແຫຼະ ຖ້າວ່າບໍ່ມີຜ້າຫົ່ມ.